ໄປຊົມພາລະກິດຂອງເມືອງ. ກາບທັກທາຍສະບາຍດີສູ່ຜູ້ສູ່ຄົນພີ່ນ້ອງ, ມື້ນີ້ເຮົາຢູ່ທີ່ບຸນແຫ່ພະເວດພີ່ນ້ອງ ຢູ່ທີ່ບ້ານນາໂພໄຊພີ່ນ້ອງ ເມືອງອຸທຸມພອນ ແຂວງສະຫວັນນະເຂດພີ່ນ້ອງ. 100 ວັນພັນປີເນາະ ເຮົາຈຶ່ງໄດ້ມີໂອກາດໄດ້ມາຖ່າຍພີ່ນ້ອງເບິ່ງແບບນີ້ພີ່ນ້ອງ, ນັ້ນກໍຄືບຸນພະເວດສັນດອນຊາດົກພີ່ນ້ອງ ແຫ່ພະເວດເຂົ້າເມືອງພີ່ນ້ອງ. ໃນຄລິບນະ ຊິເປັນຈັ່ງໃດພີ່ນ້ອງ ໄປຕິດຕາມຮັບຊົມນຳກັນໄດ້ເລີຍພີ່ນ້ອງ. ນີ້ຄືບັນຍາກາດພີ່ນ້ອງ ຫຼັງຈາກເພິ່ນແຫ່ຊ້າງແຫ່ມ້າຮຽບຮ້ອຍແລ້ວ ເພິ່ນກະຊິໄດ້ມາລວມໂຕກັນພີ່ນ້ອງ ຢູ່ເດີ່ນທີ່ເພິ່ນຈັດສັນໄວ້ເນາະ. ເພິ່ນກະທຳພິທີເອີ້ນພະເວດເຂົ້າເມືອງພີ່ນ້ອງ ຕາມສາສະໜາຂອງບ້ານເຮົາພີ່ນ້ອງ. ໂອ້ ຄົນຍັງ ຄົນຍັງບໍ່ວິດເນາະ ມາບໍ່ວິດເດ້ຫະ ຍັງຫຼາຍຢູ່. ຫຼາຍ ຄົນຫຼາຍຂະໜາດປີນີ້. ໂອ້ ຕັ້ງຫຼາຍກວ່າປີຕະເກົ່າປີນີ້ ພະເວດເລີ່ມຕົ້ນເດ້. ຕັ້ງຫຼາຍກວ່າປີຕະເກົ່າ. ຕອນນີ້ມາຮອດໝ່ອງທີ່ເພິ່ນຫຍັງວະ ມີນ້ຳມີໃນບໍ່ທາງນອກ. ເພິ່ນກຳລັງຊິເຮັດຫຍັງຕອນນີ້ຮະ? ເພິ່ນກຳລັງເຮັດຫຍັງຕອນນີ້? ຖາມແດ່ເດີ. ໂອ້ ຮອດໝ່ອງທີ່ເພິ່ນເຂົ້າຫຍັງເຂົ້າຫ້ອງ ຊາຍສະກັນເຮົານະເນາະ. ເວົ້າບໍ່ເປັນເຮົາກໍໄດ້. ທີ່ມາຮ່ວມພິທີກັນທາງ ໂອ້ ຍັງເບິດເນາະຄົນເນາະ ຫຼາຍເນາະ. ນ້ຳເດີ ນ້ຳເດີ ຜູ້ໃດອອກມານຳຫຼັງກໍຖືມາເດີ ນ້ຳເດີ ຈັກແພັກໜຶ່ງສອງແພັກພຸ້ນເດີ. ນ້ຳ ນ້ຳ. ກາເລນະ ຕັງພຸດທັງອະພິປູຊະຍາມະ ອະລະຫັງສຳມາສຳພຸດໂທ ພະຄະວາ ພຸດທັງ ພະຄະວັນຕັງ ອະພິວາເທມິ. ອິມິນາ ສະກາເລນະ ຕັງທຳມັງອະພິປູຊະຍາມະ ສວາກຂາໂຕ ພະຄະວະຕາ ທຳໂມ ທຳມັງ ນະມັດສາມິ. ອິມິນາ ສະກາເລ ເນ ອາສະເນ ຖາເນ ຄະມະເນ ສັບເພ ສັບພະທຳ ສະລະເນນະ ສະຫະ ປັນຈະສີລານິ ຍາຈາມະ ຕະຕິຍຳປິ ມະຍັງ ພັນເຕ. ກ່ອນອື່ນ ຂໍນ້ອມໄຫວ້ຄຸນພະສີລັດຕະນະໄຕ ອັນເປັນທຸງໄຊແຫ່ງບໍວອນພຸດທະສາສະໜາ ຂໍນ້ອມນະມັດສະການພະເຖລານຸເຖລະ ພໍ່ແມ່ຄູບາອາຈານ ໂອ້ ຄົນຫຼາຍເດ້ ທຸກຮູບ ມາກັນໃນບຸນພະເວດ ບ້ານນາໂພໄຊ ນາໂພໄຊພີ່ນ້ອງ ເມືອງອຸທຸມພອນ ແຂວງສະຫວັນນະເຂດ. ໄດ້ຮັບສະມັດຊາສັນທານຸມັດ ໄດ້ມາເປັນພະສົນໄຊເຊີນພະເວດເຂົ້າສູ່ເມືອງ. ລຳດັບຕໍ່ໄປເຂົ້າສູ່ພິທີ. ຄົນນີ້ກໍຫຼາຍເດ້. ນະໂມຕັດສະ ພະຄະວະໂຕ ອະລະຫະໂຕ ສຳມາ ໂອ້ຍ ລືມ. ຕະມາຫຍັງນີ້ຫາ ຫຍັງນີ້ຫາ? ອໍ ມາບຸນພະເວດ. ມາຜູ້ດຽວ ຜົວຄືບໍ່ມານຳ? ໂອ້ ຜົວຢູ່ທາງນັ້ນເດີ. ໂອ້ຍ ບໍ່ໄດ້ເລື່ອງແຫຼະ ມານັ່ງນຳຜົວນະແມ່ເຮີ້ຍ. ໂສດມື້ນີ້ ມື້ນີ້ໂສດ ໂສດມື້ນີ້. ໂອ້ ໂສດບໍ່ມື້ນີ້ຫາ? ໂອ້ຍ ຊັ້ນລະວ່າ. ໂອ້ ໂອ້ ຫຼາຍຢູ່ຄົນເນາະ ຫຼາຍເນາະ. ເມຍເຈົ້າເດ້ ເຈົ້າຢູ່ໃສ? ໂອ້ ແມ່ນ ລູກຫຼານເຊີນເມືອຄອງ ຕື່ມໄຂ່ເຊີນເດີ. ນະໂມຕັດສະ ພະຄະວະໂຕ ພະຄະວະໂຕ ອະລະຫະໂຕ ສຳມາສຳ ໂອ້ ໃບກ້ອງ. ໂອ້ ນີ້ຜູ້ສາວນູນອຸດົມບໍ່ນີ້ຫາ ແມ່ນບໍ່? ແມ່ນບໍ່ ນູນອຸດົມແມ່ນບໍ່? ເອີ ຜູ້ສາວນູນອຸດົມ. ໂອ້. ໂອ້ໂຫ ມາບຸນພະເວດພີ່ນ້ອງ ຄັກຢູ່ ຄັກຢູ່ມື້ນີ້. ຢ່າເຄືອງໃຈ ເພາະເຫດມັນມີແນວໃດ ກໍວ່າໄປຕາມເລື່ອງ ລູກບໍ່ເຄືອງລະຄົນ ໄລໄປໄລ ຢ້ານແຕ່ເກົ່າ ຢ້ານມັນເຫັນຮູບອ້າຍທອງແຫຼຢູ່ໃນ ຂໍ້ນີ້ຂໍໃຫ້ໃສ່ໃຈລາບຸດຕາ ຢ່າໄດ້ວ່າມາຖອນ ຂໍໃຫ້ເປັນດັ່ງເສື້ອ ເປັນບາດຊ້ຳທີ່ນຳໃຫ້ຍິ່ງກວ້າງອີກແລ້ວ. ລູກນີ້ ລູກນີ້ຕາມເປັນແລ້ວ ຈຳໃຈ ຈຳຈາ ຈຳໃນພາກພາກຫ້ອງ ຈຳຕ້ອງທຸກ ໂອ້ ເຂົ້າຕະຫຼອດບໍ່ນີ້. ໂອ້ໂຕ ພີ່ນ້ອງ ຝຣັ່ງກໍມາບຸນພະເວດ. ໂອ້ ສະບາຍດີ ສະບາຍດີ. ໂອ້ໂຕ ໂຕ ມາຫຍັງ ມາຫຍັງ ມາຫຼິ້ນບໍ່? ໂອ້ ຝຣັ່ງພີ່ນ້ອງ ໂອເຄ ໂອເຄ. ໂອ້ໂຫ ເດີ ຝຣັ່ງກໍວ່າ ພີ່ນ້ອງ ຫຼັງຈາກເພິ່ນທຳພິທີຮຽບຮ້ອຍ ກໍຊິເດີນແຫ່ງຊ້າຍແຫ່ງຫ້າ ກັບແລ້ວພຸ້ນ ທາງພຸ້ນ. ໂອ້ ພີ່ນ້ອງ ໃສ່ລົດ ປາໂຕ. ນີ້ພີ່ນ້ອງ ກະເພິ່ນເລີ່ມກະ ດຽວເພິ່ນເດີນທາງກັບ ກະຊິໄດ້ປິດຄລິບເລີຍພີ່ນ້ອງ ບາດນີ້. ໄປຍັງຊິເຂົ້າໄປແຫ່ເດ້. ນີ້ເດີນທາງກັບແລ້ວພີ່ນ້ອງເອີຍ. ໂອ້ ຫາກັບມາບໍ່? ບໍ່ ໂອ້ໂດ ຫາກັບມາບໍ່? ຫາກະຊິເດີນທາງກັບແລ້ວພີ່ນ້ອງເອີຍ ບາດນີ້ຮະ. ນີ້ ໂອ້ ໂອ້ໂຫ ມາຫຍັງນີ້ຮະ? ບຸນ ບຸນ ບຸນ. ໂອ້ ພີ່ນ້ອງ ໂອ້ ພະເວດບ້ານເຮົາເນາະ. ຄັກຢູ່ ຄັກຢູ່ ຄັກຢູ່. ມ່ວນບໍ່? ໂອ້ ກຳລັງຊິເດີນທາງກັບແລ້ວພີ່ນ້ອງເອີຍ ບາດນີ້ຮະ. ກຳລັງຊິກັບບ້ານ ແຫ່ພະເວດເມືອບ້ານເນາະ. ໂອ້ ລົດຜູ້ໃດຄັບໂຕບໍ່? ຕອນນີ້ເຮົາກໍຊິເດີນທາງກັບເຂົ້າວັດຄືເກົ່າພີ່ນ້ອງ. ກ່ອນຊິເພິ່ນຮອດວັດ ເພິ່ນກໍຊິແຫ່ຊ້າງແຫ່ມ້າຮອບວັດສາມຮອບພີ່ນ້ອງ. ກໍອັນເປັນການເສັດສິ້ນພິທີເນາະ. ດຽວໄປຮອດວັດພີ່ນ້ອງ ຮັບຊົມໄປນຳກັນໄປເລື້ອຍ. ໂອ້ ເດືອນ 6 ກິນອີກ ມື້ອື່ນອີກເບິດມື້ ມື້ອື່ນຕັກບາດມື້ອື່ນ. ໂອ້ຍ ດຶກຂະໜາດ. ເຖົ້າແກ່ນາຍໂຮງກໍເຊີນໄດ້ຮັບພອນຂຶ້ນມາຕື່ມເດີ ເພື່ອວ່າເຊີນພໍ່ແມ່ຄູບາອາຈານຂຶ້ນມາ ສະແດງໄຫວ້ພະຮັບສິນສາກ່ອນ. ເອົາ ອະໄລກັນແນວອອກຕົນຍາດໂຍມ ອາໂລ. ແລະ ກໍພ້ອມດ້ວຍທາງເຈົ້າພາບເຈົ້າສັດທາເດີ ຜູ້ທີ່ມີຕົ້ນມີຫໍ ຫຼືວ່າມີກອງບຸນກອງບວດ ຫຼືວ່າຂອງອັດຕາຕ່າງໆ ກໍເຊີນຂຶ້ນມາໄຫວ້ພະຮັບສິນຢູ່ເທິງພີ້ເດີ. ໃຫ້ມັນເປັນພິທີ ໃຫ້ມັນຈົບມັນງາມເນາະ ທາງດ້ານສາສະໜາ ໃຫ້ມັນຄັກມັນແນ່.